ເອົາໝູ່ບ້ານນີ້ກໍເພິ່ນຊິເຮັດອັນນັ້ນ ຄືສານກະຕ່າຢາງ ບໍ່ແມ່ນເນາະ ມັນຮູບແບບແບບກະຕ່າຢາງ. ເພິ່ນໝູ່ບ້ານນີ້ກໍເລີຍວ່າ ລາວຊິເລືອກກະຕ່າຢາງ ທຸກຄົນເອີຍເນາະ. ກະຕ່າຢາງນີ້ແມ່ນກະຕ່າຢາງຊຸດສຳຄັນ ເຂົາເຈົ້າເຮັດວຽກເຮັດງານ ໃສ່ສະບອກສະບູ ແລ້ວກະ ເອົາ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ. ມື້ນີ້ກໍຄືຄັ້ງແລກໃນຊີວິດ ກໍຄືບໍ່ໄດ້ເຄີຍມາທຸກຄົນເນາະ ເມື່ອຫາກໍມາມື້ນີ້ສອງຄົນ ມາເກັບກຳວິຖີຊີວິດຂອງໝູ່ບ້ານນີ້ ກໍຄືໝູ່ບ້ານຢູ່ເຂດຊົນນະບົດຫ່າງໄກສອກຫຼີກ ກໍຢູ່ເຂດສະບານເມືອງນອງ ແຂວງສະຫວັນນະເຂດ ທຸກຄົນເນາະ. ລະຄືບ້ານໂຕນີ້ແມ່ນບ້ານຈະລານ ເມືອງນອງ ແຂວງສະຫວັນນະເຂດ ກໍຄືເສັ້ນທາງກໍບໍ່ຄ່ອຍສະບາຍທຸກຄົນເອີຍ. ມາເດີນທາງມື້ນີ້ກໍສອງຄົນກັບບ່າວຫຼວງ ຊົນເຜົ່າເມືອງກອງ ທຸກຄົນເນາະ ມາເດີນທາງສອງຄົນ ແຕ່ວ່າເກັບກຳວິຖີຊີວິດຂອງເຂົາເຈົ້າ ໄປທຳບຸນຂອງເຂົາເຈົ້າ ແຕ່ໝູ່ບ້ານນີ້ກໍສ່ຳນີ້ລະທຸກຄົນເອີຍ. ອາດບາງຄົນກໍບໍ່ຮູ້ວ່າບ້ານນີ້ຄືບ້ານຫຍັງ ລຶກລັບຢູ່ແຖມແຄມປ່າ ຢູ່ບ້ານຈະລານ ເມືອງນອງ ແຂວງສະຫວັນນະເຂດ. ຢູ່ຈຸດໝູ່ບ້ານນີ້ກໍຄືໝູ່ບ້ານສວນຢາງສວນນ້ອຍທຸກຄົນ. ບາງຄົນກໍທຸກຫຼາຍແຮງ ບາງຄົນກໍພໍສຳຄັນສຳຄວນເນາະທຸກຄົນ. ກໍຄືຈຸດນີ້ກໍຈຸດບ່ອນເຕັດພູຜາທຸກຄົນເນາະ ເຕັດພູຜາ ລະປ່າດົງທົ່ງງາມ. ໝູ່ບ້ານນີ້ກໍສັດປ່າຍັງມີຫຼາຍທຸກຄົນເນາະ ສັດປ່າພວກກະຮອກກະແຕ ລະກະໝູປ່າ. ໄດ້ຍິນເຂົາເຈົ້າເວົ້າວ່າ ຊ່ວງແລກໆນີ້ເຂົາເຈົ້າເຄີຍໄດ້ເນາະທຸກຄົນ ເຮັດຮອກເຮັດແຮວ ກໍເຄີຍໄປສູ້ຊີວິດຂອງຊົນນະບົດ ຫາຢູ່ຫາກິນກໍສະບາຍທຸກຄົນເນາະ ກໍພໍໄດ້ຫາ ພໍໄດ້ຢູ່ ພໍໄດ້ຫາກິນທຸກຄົນເນາະ. ບ້ານນອກຄອກນາກໍສະບາຍ ໝູ່ບ້ານນີ້ກໍສະໜຸກງຽບທຸກຄົນ ສ່ຳບ້ານນອກຄອກນາກໍຄືສ່ຳນັ້ນນະທຸກຄົນເນາະ. ລະຢ່າລືມກົດໄລ ກົດແຊ ກົດຕິດຕາມ ລະກະເຮັດຄລິບຕໍ່ໄປໃຫ້ຫຼາຍໆທຸກຄົນເອີຍ FC ຫຼາຍໆໝ່ອງ ຫຼາຍໆບ່ອນ ຫຼາຍໆຄູ່ ຫຼາຍໆຄົນ ກໍຢ່າລືມກົດໄລ ກົດແຊ ແລ້ວກົດຕິດຕາມ ເປີດຊ່ອງໃໝ່ ບ່າວລິງຊົນນະບົດ ຊົນນະບົດລາວ. ກໍຄືມື້ນີ້ກະເກັບກຳວິຖີຊີວິດຂອງໝູ່ບ້ານ ບ້ານຈະລານ ເມືອງນອງ ແຂວງສະຫວັນນະເຂດ. ກໍມື້ນີ້ຂ້າພະເຈົ້າມາແນະນຳການຢູ່ການອາໄສ ແລະການຊີວິດຂອງເຂົາເຈົ້າ. ໝູ່ບ້ານນີ້ກະ ໝູ່ບ້ານເສັ້ນທາງກະບໍ່ຄ່ອຍສະບາຍທຸກຄົນ ແຕ່ໝູ່ບ້ານນີ້ມັນຊິງຽບສຸກທຸກຄົນເອີຍເນາະ ເລື່ອງການຫາຢູ່ຫາກິນ ການນຳໄຫຼໄຟສະຫວ່າງຢູ່ແລ້ວ ແຕ່ສົ່ງເສີມພາກລັດ ແລະ ການຄຸ້ມຄອງທ້ອງຖິ່ນ. ກາງໝູ່ບ້ານນີ້ກະໝູ່ບ້ານສາມັກຄີຂອງສົມຮ່ວມ ເຮັດວຽກເຮັດງານກະຄືດີຫຼາຍແລ້ວເນາະ. ໝູ່ບ້ານນີ້ມັນມີວິດຖ່າຍ ແລະກະມີຫ້ອງນ້ຳ ທຸກຄົນເລີຍ ກະມີນ້ຳເຈາະນ້ຳບາດານ ກະມີເບິດຢູ່ໝ່ອງຫັ້ນ ກະມີນ້ຳບາດານໜຶ່ງບ່ອນ. ລວມໆທັງໝົດທາງໝູ່ບ້ານນີ້ກະມີແຕ່ ເຂົາເຈົ້າເຫັນມື້ນີ້ກະມີແຕ່ໜຶ່ງບ່ອນທຸກຄົນເນາະ ແຕ່ບໍ່ໄປທົ່ວບ້ານນີ້. ອັນນີ້ມີເຂົາເຈົ້າແຕ່ເລາະແຖວໆນີ້ແຫຼະ ແຖວເລັກນ້ອຍ ແຖວເຮືອນຂອງຈຸ້ມອ້າຍໆນ້ອງໆນີ້ນະ. ແມ່ນມາມື້ນີ້ກະມາເດີນທາງຄັ້ງແລກໃນຊີວິດ ຫາກະມາ. ສະຫວັດດີ ສະບາຍ ປ້າທຸກຄົນ ເບິ່ງເດັກນ້ອຍແບກນ້ຳກິນ ເພິ່ນວ່ານ້ຳກິນ ຫຼື ນ້ຳເຂົາເຈົ້ານະ ແຕ່ງກິນ ເຖິງລ້າງຖ້ວຍລ້າງບ່ວງ ເພິ່ນວ່າປະມານ 20 ໂລ ແມ່ນປະມານ 20 ໂລ ກະຕຸກ ແມ່ນກະຕຸກ 20 ໂລເນາະ ເພິ່ນນະ ເພິ່ນແບກ ມັນເປັນແນວນີ້ທຸກຄົນ. ເດັກນ້ອຍບ້ານນອກຄອກນາກໍຊ່ອຍວຽກພໍ່ແມ່ ກໍຄືແນວນີ້ຫັ້ນ ເພິ່ນຊິແບກຍົກຂຶ້ນກໍບໍ່ໄດ້ທຸກຄົນ ມັນໜັກແຮງ ກໍເລີຍວ່າຍ່າງຈອກໆ ຈອກໆຫັ້ນ. ໂອ້ຍ ວິຖີຊີວິດນີ້ກໍໝູ່ເຮົາມາຖ່າຍຄລິບນຳເພິ່ນ. ສະຫວັດດີ ສະບາຍດີເດີພໍ່ແມ່ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ. ກໍຄືມື້ນີ້ກະຖ່າຍຄລິບວິຖີຊີວິດຄືເກົ່າຄືເດີມທຸກຄົນເນາະ. ກໍຢ່າລືມຮັບເບິ່ງຮັບຊົມວິຖີຊີວິດຂອງໝູ່ບ້ານນີ້ ກໍຄັ້ງແລກໃນຊີວິດນະ ຫາກໍມື້ນີ້ຕັດພາບບັນຍາກາດ ແລະ ເກັບກຳວິຖີຊີວິດຂອງເຂົາເຈົ້າໝູ່ບ້ານນີ້ ກໍຢູ່ສະຖານທີ່ ແລະ ຢູ່ຈຸດນີ້ລະ ກໍພີ່ນ້ອງປ້ອງປາຍແຕ່ທຸກຄົນກໍມີແຕ່ປະມານ 4-5 ໂມງແລງ ກໍເພິ່ນກໍຕັກນ້ຳຢູ່ນີ້ ກໍເພິ່ນຊິອາບກໍຢູ່ນີ້ທຸກຄົນເນາະ. ນ້ຳບາດານນີ້ກໍຄືວ່າ ນ້ຳບາດານກໍ່ສ້າງສະຖານທີ່ຈຸດນີ້ກໍມີແຕ່ໂຄງການເຮັດໃຫ້ເຂົາເຈົ້າ ແຕ່ສຸຂ້ອຍກໍບໍ່ໄດ້ຖາມເພິ່ນເນາະ ເພິ່ນກໍອາຍກ້ອງທຸກຄົນເນາະ. ກໍມື້ນີ້ມາສອງຄົນຄືກັນກັບບ່າວຫຼວງຊົນນະບົດ ຜາມັງກອງຄືກັນທຸກຄົນເນາະ. ກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ລະຂໍກຳລັງໃຈໃຫ້ພາກຄລິບຕໍ່ໄປໃຫ້ຫຼາຍໆທຸກຄົນເອີຍ. ອັນນີ້ກໍໝູ່ບ້ານໃນຈຸດໝູ່ບ້ານດັ້ງເດີມຢູ່ເຂດສະບານ ເມືອງໜອງ ແຂວງສະຫວັນນະເຂດ ຢູ່ບ້ານຈະຈະຫຼານ ບ້ານຈະຈະຫຼານ ທີ່ຫົນທາງກໍບໍ່ຄ່ອຍສະບາຍທຸກຄົນ ປະມານໄກຕົວເມືອງ 50-60 ກິໂລແມັດ ສ່ຳນີ້ແຫຼະພີ່ນ້ອງເອີຍ ພີ່ນ້ອງປ້ອງປາຍນະ ທຸກຄົນໃຫ້ມາຮັບເບິ່ງຮັບຊົມວິຖີຊີວິດຂອງໝູ່ບ້ານນີ້ ກະພວກຂ້ອຍກະບໍ່ເຄີຍແວະມາ ບໍ່ເຄີຍຮັບຊົມ ແຕ່ໝູ່ບ້ານນີ້ເຂົາເຈົ້າກະບໍ່ເຄີຍເຫັນກ້ອງທຸກຄົນເນາະ ເຂົາເຈົ້າອາຍກ້ອງ ແຕ່ສຸຂ້ອຍກະມາເກັບກຳວິຖີຊີວິດຂອງໝູ່ບ້ານ ແນວໃດການຢູ່ການເປັນ ແນວໃດວິຖີຊີວິດຂອງເພິ່ນ ທຳພັກອາໄສ ລະກະຫຼັງຈາກເພິ່ນຊິອາບນ້ຳ ຫຼື ຫຼັງຈາກເພິ່ນກິນນ້ຳນີ້ລະ ສ່ວນຫຼາຍເຂົາເຈົ້າຕັກນີ້ລະ ເຂົາເຈົ້າກິນກະສ່ວນຫຼາຍໜ້ອຍເນາະ ກິນມີແຕ່ເຂົາເຈົ້າແກງອາຫານການກິນທຸກຄົນເນາະ ເລື່ອງການໜຶ້ງເຂົ້າເປົ່າໄຟ ແມ່ນວ່າໝາເຂົ້າ ຫຼືວ່າເກືອໝອກເກືອໝູ ກໍມີແຕ່ເອົານ້ຳໂຕນີ້ແຫຼະທຸກຄົນເນາະ. ອັນນີ້ກໍໝູ່ບ້ານເຮັດຜັກ ສວນຜັກ ເພິ່ນກຳລັງຫົດຜັກດຽວນີ້ຫັ້ນ ນີ້ກຳລັງອອກທີ່ຜັກ ເພິ່ນກະຄືວ່າຊິອາຍກ້ອງພຸ້ນແຫຼະ ເພິ່ນກໍຫົດຜັກ. ອັນນີ້ກໍບ່ອນສະຖານທີ່ ແລະກະຈຸດນີ້ກະຈຸດບ່ອນເຂົາເຈົ້າພັກຢູ່ ແລະກະເຂົາເຈົ້າຕັກນ້ຳ ແລະເຂົາເຈົ້າອາບ ກະຢູ່ຈຸດນີ້ແຫຼະທຸກຄົນເອີຍ. ໝົດໝູ່ບ້ານນີ້ກະຄືຈຸດນີ້ລະ ໝ່ອງນີ້ແຫຼະທຸກຄົນ. ແຕ່ມື້ນີ້ກະຂ້ອຍຊິມາອັບເດດຂອງວິຖີຊີວິດ ແລະກະເກັບກຳຕັດພາບບັນຍາກາດໃຫ້ໝູ່ບ້ານນີ້ ກະໃຫ້ FC ຫຼາຍໆຄົນໃຫ້ຮັບເບິ່ງຮັບຊົມ ແລະຢ່າລືມກົດໄລກົດແຊ FC ທຸກທຸກໝ່ອງສູ່ບ່ອນ ແລະ FC ຝັ່ງໄທ ແລະ FC ຝັ່ງລາວ ຕ່າງປະເທດພາຍໃນ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລິງຊົນນະບົດຄືເກົ່າຄືເດີມທຸກຄົນເນາະ. ເອົາ ມື້ນີ້ກະຫຼັງຈາກເກັບກຳຂໍ້ມູນກະຄືສ່ຳນີ້ລະທຸກຄົນ ກະຄືຕໍ່ໆໄປລະໃຫ້ເກັບກຳຢູ່ທີ່ໝູ່ບ້ານນີ້ ກະຍັງບໍ່ທັນຕັດພາບບັນຍາກາດທົ່ວໆບ້ານທຸກຄົນເນາະ. ກະມື້ນີ້ຂ້ອຍມາສອງຄົນຄືເກົ່າຄືເດີມ ແລະຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຄລິບຕໍ່ໄປ ວິຖີຊີວິດເກັບກຳຂໍ້ມູນ. ອັນນີ້ບ່ອນເຂົາເຈົ້າກໍ່ຕັ້ງຄັນໄດທຸກຄົນເອີຍ ກະຄືລາວກໍ່ໃຫ້ມັນແຫ້ງກ່ອນ ລະກະຈົນມາຕັ້ງຄັນໄດ. ມື້ນີ້ແມ່ນລາວປະສົມຄືວ່າຫຼາຍດິນຊາຍທຸກຄົນເນາະ. ກະຄືຂ້ອຍມາມື້ນີ້ ຂ້ອຍຊິຖຽງ ຂ້ອຍຊິເວົ້າໃຫ້ເພິ່ນຮູ້ວ່າ ຂ້ອຍວ່າຊິຫຼາຍດິນຊາຍ ເພິ່ນວ່າ ຫຼາຍດິນຊາຍກະມັນບໍ່ໄດ້ແຫ້ງຄັກ ນ້ອງອ້າຍ ອ້າຍນ້ອງ ແຕ່ວ່າຂ້ອຍວ່າຄັນແຫ້ງດິນຊາຍນີ້ຄືວ່າບໍ່ໄດ້ງາມທຸກຄົນເນາະ. ອັນນີ້ເຂົາເຈົ້າເຮັດບ່ອນເຂົາເຈົ້າຕັ້ງເສົາ ເສົາຄັນໄດທຸກຄົນ ກະຄືເຮືອນເພິ່ນນີ້ ນີ້ ຄັນໄດມາຂຶ້ນແບບນີ້ ເຂົາຈະແປງໃໝ່ທຸກຄົນເນາະ. ນີ້ ລູກເພິ່ນກະນັ່ງເບິ່ງ ນີ້ ບ່ອນເຂົາເຈົ້າເຮັດຄັນໄດ ລະກະບ່ອນເຂົາເຈົ້າຕັ້ງຄັນໄດເຮືອນເພິ່ນ. ອັນນີ້ກະຍັງບໍ່ທັນແລ້ວທຸກຄົນເນາະ. ຂ້ອຍກະມາໄດ້ເຫັນ ມາຖ່າຍຄລິບໃຫ້ເພິ່ນ ກະຖ່າຍວິຖີຊີວິດຂອງເຂົາເຈົ້າເຮັດ. ຂ້ອຍຊິຖາມເພິ່ນກະບໍ່ໄດ້ຖາມ ມັນຊຸມແຊວເລັກນ້ອຍ ກະຄືວ່າມັນກະວົນແຮງທຸກຄົນເນາະ ກະວົນແຮງ ສຽງວົນໆວັນໆ ກະເລີຍຂ້ອຍຊິຕັດພາບບັນຍາກາດລະ ຂ້ອຍຊິພາກສຽງພາກຄລິບໃຫ້ FC ເບິ່ງຫຼາຍຄູ່ຫຼາຍຄົນ. ວິຖີຊີວິດບ້ານນອກຄອກນາກໍຄືແບບນີ້ທຸກຄົນເອີຍເນາະ ຄືແບບ